ເຮັດຈັ່ງໃດຊະນີ້ ແຜນການ? ພໍ່ຂຶ້ນ ຮ້ານຫຍັງກໍ? ຮ້ານຂາຍເຝີ. ຮ້ານຂາຍເຝີ. ໂດຍ. ເດີ ພີ່ນ້ອງເອີຍ ໂອ້ ເນາະ ເສົາເພິ່ນກໍໄດ້ຄັກອີ່ຫຼີນີ້ເນາະ. ບ່ອນດັງໄຟເຮົາເດ້? ປະມານແຖວນີ້ແຫຼະ. ປະມານແຖວນີ້ເນາະ. ໂດຍ. ເບິ່ງ ຂ້ອຍຖາມກ່ອນ ສົມມຸດວ່າມີຕູ້ໂຊ ຊິວາງໄວ້ຫວ່າງໃດ? ທາງພໍ່ເພິ່ນວ່າຊິທຸບໂຕນີ້ອອກ. ທຸບບໍ່ນີ້? ແມ່ນ. ໂອ້ ມັນກໍກວ້າງແລ້ວເນາະ. ເພິ່ນວ່າຊິທຸບສອງຫ້ອງນີ້ອອກ. ແມ່ນ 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 ທາງບໍ່ຈິດກໍວ່າຢູ່ເດ້. ພໍດີເລີຍເດ້ ຄັນວ່າອອກນີ້ເດີ. ແມ່ນ ເອົາອອກສອງຫ້ອງນີ້. ພີ່ນ້ອງເອີຍ ເອົາ ກ່ອນອື່ນ ດຽວກ່ອນຊິກັບ ດຽວໄປອັບເດດທາງຮ້ານເນາະ ບ່າວຊົງກ່ອນ ພີ່ນ້ອງເອີຍ ເພິ່ນກໍໄດ້ ໂດ ຊິໄດ້ຮ້ານຄ້າໄດ້ເພິ່ນນີ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນສ້າງອາຊີບໃຫ້ໄດ້ນີ້. ຖືວ່າພໍໄດ້ຕໍ່ຍອດຕໍ່ມືເຮົາພີ່ນ້ອງເອີຍ ຕໍ່ແຂ້ງຕໍ່ຂາວ່າແລ້ວກໍໄດ້. ຈັ່ງໃດກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເດີເນາະ. ນີ້ເດ້ ເພິ່ນຊິເຮັດແບບໃດເດ້ ຮ້ານເພິ່ນນີ້ເນາະ. ເດີ ມາເບິ່ງນຳກັນ. ເອົາ ນ້ອງໆເດີ ສະບາຍດີ ສະບາຍດີ ສະບາຍດີເນາະ. ເດີ ເຮັດແບບໃດເດ້ນີ້ເນາະ ເຮຍເອີຍເນາະ ເອີ້ນເຮຍແລ້ວບາດນີ້ເນາະ. ບໍ່ແມ່ນບໍ່? ເອົາ ສະບາຍດີເນາະ ສະບາຍດີແລ້ວເນາະ. ເຮັດຈັ່ງໃດຊະນີ້ ແຜນການ? ພໍ່ຂຶ້ນ ຮ້ານຫຍັງກໍ? ຮ້ານຂາຍເຝີ. ຮ້ານຂາຍເຝີ. ໂດຍ. ເດີ ພີ່ນ້ອງເອີຍ ໂອ້ ເນາະ ເສົາເພິ່ນກໍໄດ້ຄັກອີ່ຫຼີນີ້ເນາະ. ບ່ອນດັງໄຟເຮົາເດ້? ປະມານແຖວນີ້ແຫຼະ. ປະມານແຖວນີ້ເນາະ. ໂດຍ. ຢູ່ແຖວນີ້ ບ່ອນນີ້ບ່ອນນັ່ງບໍ່? ໂດຍ. ຄືແບບແຜນການແບບນີ້ຄືໃຜອອກແບບ? ທາງພໍ່. ທາງຊ່າງແກ້ວເອງເລີຍ. ໂດຍ. ເອີ ວ່າຊິກໍ່ຂຶ້ນປະມານນີ້ແຫຼະ ຊິໃສ່ຕາໜ່າງ. ໂອ້ ຕາໜ່າງຂັ້ນໄວ້. ໃສ່ຕາໜ່າງຂັ້ນຊີ້ບໍ່? ແມ່ນ ເວລາເຮົາມາຕື່ນມາແຕ່ເຊົ້າ ເຮົາຊິເປີດຂຶ້ນ. ໂອ້ ເຮັດແບບນີ້ ຕອນກາງຄືນເຮົາອັດລົງມາໄວ້. ເອົາເບິ່ງຊັ້ນເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ແຕ່ວ່າອັນນີ້ຄືພໍໄດ້ບໍ່ຊ່ຳນີ້? ໂດຍ. ພໍໄດ້ໃດ໋ນີ້ເນາະ. ນ້ອງຈ້ອຍເປັນຈັ່ງໃດເຮົາ? ໜ້າທີ່ປະສົມປູນຄືເກົ່າ. ໂດຍ. ສາຍປະສົມພີ່ນ້ອງເອີຍ. ເດີ ໂອເຄແລ້ວແມ່ນເນາະ. ໂດຍ. ໂອເຄແລ້ວນີ້ເນາະ. ຄັກແລ້ວພີ່ນ້ອງເອີຍ. ໂຕນີ້ກໍກໍ່ບໍ່? ກໍ່ບໍ່ ຫຼືວ່າຈັ່ງໃດ? ຍັງ ທາງພໍ່ເຂົາວ່າເພິ່ນຍັງບໍ່ໃຫ້ກໍ່. ບໍ່ໃຫ້ກໍ່ບໍ່ຕອນນີ້? ໂດຍ. ເພິ່ນຊິຈົ່ງໄວ້ເຮັດຫຍັງ ທາງເຮົາກໍຍັງບໍ່ຮູ້. ແຕ່ເພິ່ນວ່າຊິເປີດມື້ອື່ນໄດ໋. ມື້ອື່ນເລີຍນີ້ເນາະ. ໂດຍ. ສົດໆຮ້ອນໆເລີຍນີ້ເນາະ. ສົດຮ້ອນ. ເດີ ຕຽມເລີຍເນາະ. ຕຽມເລີຍວ່າເຮົາພໍໄດ້ອຸດໜູນເພິ່ນນີ້ນະ ແຮງໝານໃຫ້ນະ. ຮ້ານຂາຍເຝີ. ໂດຍ. ຮ້ານຂາຍເຝີແລ້ວພີ່ນ້ອງ ທົ່ວໄປຫັ້ນແຫຼະ. ເອົາປະເພດພວກຂະໜົມຂະໜົມມາແຈມນຳເນາະ. ໂດຍ. ມາແຈມນຳ ມາ ນ້ຳປັ່ນພ້ອມ. ໂອ້ຍເນາະ ຢາກເດ້ເນາະ. ຢາກມາອຸດໜູນເດ້ພີ່ນ້ອງເອີຍເນາະ. ພໍໃຫ້ລູກຄ້າເຂົ້າມາຊື້ນຳ. ນີ້ແຫຼະພີ່ນ້ອງເອີຍ. ໂອ້ ຄັກແລ້ວຊ່ຳນີ້ເນາະ ເໝາະກັບທາງເລີຍ. ແຕ່ມັນຕ່ຳໜ້ອຍໜຶ່ງ ຮ້ອນເນາະ. ຮ້ອນໃດ໋ ຢາກຕ່ຳຢູ່. ອັນຄິດຈັ່ງໃດຊັ້ນ? ຕ່ຳແຮງອີ່ຫຼີ. ແລະດຽວຫາເງິນຫາຄຳໄດ້. ເຮີ້ຍ ຮອດໃສແລ້ວ ດິນຮອດໃສນີ້? ຈັກເດີ ນີ້ກໍເຮົາກໍບໍ່ຮູ້. ແລ້ວ ສຸດແລ້ວເນາະ. ສຸດແລ້ວນີ້ ນີ້ເດ້. ສຸດຄ່າເຮືອນນີ້ບໍ່? ໂດຍ. ເສີມອີກຫັ້ນແຫຼະບໍ່ເນາະ? ຍົກອີກຫັ້ນແຫຼະບໍ່? ຄັກແລ້ວພີ່ນ້ອງເອີຍ ຄັກແລ້ວ. ມີອັນນັ້ນເດ້ຊະ ບ່ອນນັ່ງເດ້ຊະ. ຍັງ ໜ້າຊິເປັນແບບນີ້ ອາດຊິແບບຕົວຍາວປະມານ ນີ້ເນາະ. ອັນນັ່ງຫັ້ນເດ້ຊະ ບໍ່ເປີດມື້ອື່ນລູກຄ້າຊິເຮັດແນວໃດຊະເນາະ? ມີຢູ່ ໂຕະຫີນນັ້ນແຫຼະ. ເອົາໂຕະຫີນໃນດັງບໍ່? ໂອ້ ມັນຕ້ອງມີບ່ອນນັ່ງກ່ອນເດ້ເນາະ ລູກຄ້າ. ຊິໄດ້ຢູ່ສອງໂຕະ. ໄດ້ຢູ່ເນາະ. ໄດ້ຢູ່ສອງໂຕະ. ເອົາລອງກ່ອນ ລອງກ່ອນ. ແມ່ນໆ. ນັ່ງກັບປູສາດເລີຍ. ໂອ້ ມັນຊິວເກີນໄປແລ້ວແບບນັ້ນນະໄດ໋. ຍັງບໍ່ໄດ້ຫາຢູ່. ແຕ່ວ່າເຮົາເລີ່ມເຝີນີ້ ເຮົາຄຸຍກັນກັບເມຍແລ້ວວ່າຊິເລີ່ມຕົ້ນຈັກຖ້ວຍເທົ່າໃດກ່ອນ? 20 ພັນ. ຄືໝູ່ຄູ່ນີ້ເດ້ເນາະ. ໝູ່ຄູ່ອັນ ເຂົາເຈົ້າເພິ່ນຂາຍຖ້ວຍ 25. 25 ບໍ່? ແມ່ນ ເຮົາເປີດໃໝ່ເຮົາກະຂາຍຖ້ວຍ 20 ມືໃໝ່ກໍວ່າແມ່ນນັ້ນແຫຼະ. ເອົາລອງເບິ່ງກ່ອນ ເພື່ອໃຫ້ຫຼາຍຄົນເຂົ້າມາຊີມ. ເອົາລອງເບິ່ງກ່ອນ. ແຊບ ບໍ່ໃຫ້ເຮົາຊື້. ຊີມຄູ່ມື້ເນາະ. ຊີມຄູ່ມື້ບໍ່? ພຸ້ນທາງໜ້າຊີມຄູ່ມື້ເນາະ. ເຫັນແລ້ວຂ້ອຍ. ບໍ່ເຫັນແລ້ວເນາະ ຕໍ່ໄປນີ້ເນາະ. ບໍ່ເຫັນແລ້ວນະ ບໍ່ສົ່ງມາຂາຍແລ້ວຊັ້ນດອກ. ຢ່າງລະປິດຮ້ານໄວ້ ຊີມຄູ່ມື້. ກະປູນມາປະສົມໄວ້ຈັກໜ້ອຍ. ຕົວໃດ? ນີ້ແຫຼະ ມັນຍັງບໍ່ຊ້ຳໝູ່ເດ້. ບໍ່ພາວ ບໍ່ໄດ້ເທຄານໄດ້ບໍ່? ຕອນແລງຍັງກໍ່ກໍໄດ້ ທ່ຽງ. ເຂົ້າບໍ່? ຈັກໂມງແລ້ວ? ເບິ່ງດູ 12 ໄດ້ນີ້ເນາະ. ຢາກເຂົ້າແລ້ວ. ຢາກເຂົ້າໄດ້ນີ້ເນາະ ຈັກໜ້ອຍກໍ່ບໍ່ງາມນີ້ ບໍ່ຕິກັນແນ່ເນາະ. ບໍ່ຕິກັນໄດ້ ຄັນກໍ່ບໍ່ງາມນີ້. ແຕ່ວ່າເຮົາເຮັດແນວໃດນີ້ ເຮັດແບບປະຕູປິດບໍ່ ຫຼືວ່າປ່ອຍໂລ່ງຊີ້ເລີຍ? ປະຕູປິດ. ປິດບໍ່? ໂດຍ. ໂອ້ ຕ້ອງປິດໄວ້ເບິດນີ້ເນາະ. ຄັນເຮົາປ່ອຍໂລ່ງນີ້ ງົວເຂົ້າມາ. ຈັກກະແດນະ ຮັບລູກຄ້າຄົນພ້ອມ ຮັບງົວພ້ອມໄດ້ນີ້ຕິ. ໂດຍ ເພາະວ່າແຕ່ລະຄືນນີ້ງົວເຕັມເບິດແຖວ. ເຕັມເບິດບໍ່? ແມ່ນ. ງົວແບ້. ຖ້າເຮົາບໍ່ປິດນີ້ ມັນ ຖ້າບໍ່ປິດເນາະ. ແມ່ນ ຂອງ ເຮົາກໍຊິໄດ້ອອກມານອນຢູ່ພີ້ນະ. ຂອງກໍຫ້ອຍໄປແລ້ວແຖວນີ້ເນາະ. ໂດຍ. ນ້ຳປັ່ນແຖວນີ້ ເອີຍ ເຈ້ເນາະ. ເອີຍ ເອົານ້ຳປັ່ນໃຫ້ແດ່ ແຄມທາງມື້ນີ້. ໝໍ້ເຈາະແລ້ວນະ. ໄຂ່ ຄັກກະດີນີ້ເນາະ. ເພາະວ່າຕິດຫົນທາງໃຫຍ່. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ ຕິດຫົນທາງແບບນີ້. ພຸ້ນແຫຼະ ເຮົາຂາຍ ເຮົາຮູ້ເລື່ອງມັນພຸ້ນແຫຼະ ມັນຈຶ່ງຈັກວ່າ ໂດຍ. ເອົາອັນນັ້ນອັນນີ້ມາຂາຍ ມັນຮູ້ເອງເນາະ. ໂດຍ. ຄືບ້ານເຮົານີ້ມັນຍັງບໍ່ມີແມ່ນບໍ່? ປະເພດພວກຮ້ານເຝີນີ້ຍັງເດ້ເນາະ. ຍັງບໍ່ມີຮ້ານເຝີ ແລ້ວກະຮ້ານໝວກອາຫານສົດນີ້ຖືວ່າຍັງບໍ່ມີ. ຈັດໄປເນາະ. ເຮັດເລີຍ ຮ້ານອາຫານສົດກໍໄດ້. ໝວກປາບໍ່ ຊີ້ນໝູບໍ່ ທາງນີ້ບໍ່ມີ. ຍັງເນາະ. ແມ່ນ ໝວກອາຫານສົດຖືວ່າບໍ່ມີເລີຍນະ. ເຮັດ ເຮັດ ເຮັດ. ຫຼັກໆກໍມີແຕ່ຂະໜົມ ແລ້ວກໍນ້ຳປັ່ນ ພິກເກືອເຮືອດັງເທົ່ານັ້ນ. ຕົວນີ້ມີເນາະ ປະເພດ ມີ ແຕ່ວ່າເຮົາມີຮ້ານແລ້ວ ເຮົາເຮັດໄວ້ຊະ ມີເອົາມາໄວ້ເນາະ. ແມ່ນ. ແຕ່ວ່າປະເພດພວກຂອງຕ່າງໆ ເຮົາມີເບິດແລ້ວແມ່ນບໍ່? ໝວກ ເຄື່ອງເຝີນີ້ກໍມີຄົບແລ້ວ ໝວກເຄື່ອງນ້ຳປັ່ນ. ຢູ່ໃສດຽວນີ້? ມີຄົບ ຍັງຢູ່ທາງເຮືອນນອກ. ບໍ່ໄດ້ເຂົ້າມາພີ້. ຕອນແລງວ່າຊິແກະເຂົ້າມາ. ຢູ່ ຄັນວ່າມີນີ້ຊິໄປເບິ່ງພີ່ນ້ອງເນາະ ມີຫຍັງນຳແດ່ວ່າຊັ້ນ. ມີຢູ່ ແຕ່ວ່າເພິ່ນຫາກໍຊື້ເຂົ້າມາອີກ. ຢູ່ນີ້ໄດ໋. ແມ່ນ. ໄປເບິ່ງແລ້ວ ເບິ່ງແດ່ເນາະ. ເພິ່ນຊື້ເຂົ້າມາແລ້ວ. ດຽວວ່າຢູ່ລູກບຸງພົວເດ້ເນາະ. ຈັດແຈງໃສ່ພີ່ນ້ອງເອີຍ ມື້ອື່ນເພິ່ນເປີດຮ້ານໄດ໋. ນີ້ເດ້ພີ່ນ້ອງເນາະ ຮ້ານລາວ. ນີ້ນອນສອງຄົນບໍ່ນີ້ ຢູ່ນີ້? ສາມ. ສາມ. ລຸງຈ້ອຍ. ອໍ ເພິ່ນຊິແມ່ນເພິ່ນໄວ້ໃສລະ? ມັນຫຍັງກໍຕົວນີ້? ໂອ້ ພິກ. ໂອ້ ໝາກພິກ. ໂອ້ ຕຽມເປັນສອບໂລດນີ້ເນາະ. ແມ່ນ. ປັ່ນປິ່ນຮຽບຮ້ອຍແລ້ວ. ເຄື່ອງປັ່ນນະແມ່ນຢູ່ພຸ້ນເບິດ. ອໍ ແປວ່າ ເພິ່ນຊື້ເຂົ້າມາເຄື່ອງໄວ້ແຕ່ເຮົາ ໝາກພິກຜົງບໍ່ສັ່ງຫັ້ນແຫຼະ ມີເບິດແລ້ວແມ່ນບໍ່? ໂອ້ ຕົວນີ້ອີ່ຫຍັງ ແປ້ງນົວບໍ່? ອໍ ແປ້ງນົວກັບ ເສັ້ນ ເສັ້ນ ເຝີ ກະປຽກ. ແມ່ນ ເພິ່ນຊື້ມາຫຼາຍແລ້ວ ເພິ່ນໄວ້ໃຫ້ ຍັງວ່າຢູ່ຕູ້ກໍໄດ້. ໂອ້ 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 ນີ້ເດ້ພີ່ນ້ອງເອີຍເນາະ. ໂອ້ ເຮືອນເພິ່ນນີ້ກໍກວ້າງຢູ່ຫວ່າງນີ້ເນາະ. ໂດຍ. ກວ້າງເດີພີ່ນ້ອງເດີ. ເຂົາເອີ້ນວ່າມັນຕ່ຳ ຕ່ຳເນາະ ຫາກຕ່ຳ. ແມ່ນ. ເອົ້າເດີພີ່ນ້ອງເອີຍ ເອົາ ຂໍກະເທີນແຫຼະພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີເນາະ. ໂອ້ ນີ້ເດ້ ກວ້າງຢູ່ພີ່ນ້ອງເອີຍ. ຫາກ ແມ່ນ ກວ້າງ ຫາກບໍ່ ຂໍອະນຸຍາດນຳ ຫາກຕ່ຳຢູ່ເນາະ. ແມ່ນ. ມັນກໍໄດ້ ຮ້ອນ ຮ້ອນເນາະ. ກໍໄດ້ຮ້ອນນີ້ພີ່ນ້ອງເອີຍ. ໂອ້ ໂດ ເປັນໂລ່ງແບບນີ້ເລີຍເນາະ. ໂອ້ ຮ້ອນ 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 ຮ້ອນເນາະ. ມາ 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 ບັດນີ້ ຖືວ່າ ຊິປະມານນີ້ແຫຼະພີ່ນ້ອງເອີຍ ເຮືອນຂອງທາງຊ່າງແກ້ວຢູ່ຂ້າງທາງ ມັນກະຊິຮ້ອນໆເນາະ ໂດຍ ນ້ອງຈ້ອຍ. ມີແຕ່ເຮົາໂຈະກ່ອນບັດນີ້ເນາະ ພັກທ່ຽງ. ໂດຍ. ກັບອອກມາຊິເຮັດຫຍັງຕໍ່ບັດນີ້? ກໍຊິກໍ່ຕົວນີ້ແຫຼະ. ກໍ່ບໍ່? ແລ້ວ ແລ້ວກໍອະນາໄມ. ອະນາໄມເນາະບັດນີ້ເນາະ. ລອງເບິ່ງກ່ອນເນາະ ບ່າວຊົງເນາະ. ໂດຍ. ມັນເປັນຈັ່ງໃດກໍໄດ້ ຄືເພິ່ນວ່າແຫຼະ ການຄ້າການຂາຍ ບໍ່ລອງບໍ່ຮູ້. ນີ້ແຫຼະຜູ້ໃຫຍ່ເພິ່ນສ້າງອາຊີບໃຫ້ໄດ໋ ອັນນີ້ໄດ໋. ໂດຍ. ຖືວ່າໂອເຄເນາະ. ໂດຍ ແລ້ວເຮົາກໍເຮັດໃຫ້ດີທີ່ສຸດ. ລອງ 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 ມາແລ້ວ ໃດກໍໄດ້ ເຮັດໃຫ້ສຸດຄວາມສາມາດ. ແມ່ນ ຕ້ອງລອງເບິ່ງກ່ອນ. ໂດຍ. ຫາກຊິຈັກເອງດອກວ່າແລ້ວນະ. ໂດຍ. ເອົາອັນນັ້ນອັນແນ່ ເອົາອັນນີ້ແນ່ມາຂາຍ ບັດມັນບັດມ່ວນໄປກັບອັນນ່າ ຂອງຄ້າຂອງຂາຍເຮົາໄປຊະ ບັດໃດກໍໄດ້. ໂດຍ. ໄຄຢູ່ດອກ ມັນເປັນແຄມທາງຢູ່ພີ່ນ້ອງເອີຍ ຄືຢູ່ແຖວເຂດບ້ານໆເຮົາ ບັດອາໄສຄົນໃນບ້ານໃນເຮືອນເຮົາເອງ ບ້ານເຮົາເອງ. ທິດທາງໃຫຍ່ຫຼາຍບ້ານອັນທ່ຽວ. ຫຼາຍບ້ານ ຫຼາຍບ້ານ ເຮັດແນວມັນດຶງດູດລູກຄ້າ. ໂດຍ. ເວົ້າບໍ່ຊ່າງ ຄືເຮົານີ້ໄດ໋ນີ້ ຄືອ້າຍນີ້ໄດ໋ນີ້ ຍັງຊິໄປກິນນີ້ເດ້ ກິນເຝີຢູ່ຮ້ານນັ້ນຢູ່ໄດ໋ນີ້ ຢາກກິນເຂົ້າໄດ໋ນີ້. ຕ້ອງມາເດືອເນາະ. ແມ່ນ ກໍຍັງຕ້ອງໄດ້ໄປກິນຢູ່ຮ້ານ ເພາະວ່າເຮົາເຫັນຮ້ານຄ້າເດ້. ແມ່ນ. ອັນນີ້ກໍຄືກັນນີ້ ດຶງດູດແຂກໄປໄທມາ ບາງເທື່ອທີ່ຄິດເຫັນແຕ່ຮ້ານນັ້ນແຫຼະວ່າຊັ້ນ. ແມ່ນ ກາຍມາເຫັນຢູ່ນະ ຮ້ານເຝີ ກິນຮ້ານແຫຼະວ່າ ມາເສັ້ນທາງນີ້ນະ ຄິດເຫັນຕົວນັ້ນ ແລ້ວກໍຮ້ານຕັດຜົມພຸ້ນ. ແມ່ນ. ເຫັນບໍ່? ແມ່ນ. ເຂົາກະໄວ້ໂລດນະ ເຂົາກະໄວ້ໂລດວ່າ ຮ້ານເຝີ ອັນນີ້ກໍຄືກັນນີ້ ມີສາມຮ້ານນີ້ ຮ້ານບ່າວຊົງແດ່ນີ້ ເນາະ. ແຊບແດ່ວ່າຊັ້ນເນາະ. ກະດັງຕີໄວ້ກ່ອນເນາະ ນ້ອງຈ້ອຍກ່ອນເດ້ເນາະ ນ້ອງຈ້ອຍເນາະ. ນ້ອງຈ້ອຍໄດ້ຊີມໄປໄດ້ ນ້ອງຈ້ອຍ. ຊີມໄດ້ບໍ່? ຜ່ານຢູ່ບໍ່? ໂອເຄຢູ່ເນາະ. ເພິ່ນເຮັດໃຫ້ລອງເທື່ອໜຶ່ງແລ້ວ ເພິ່ນທົດລອງນ້ຳຊຸບນະ ນ້ຳ. ເລື່ອງນ້ຳນີ້ເປັນຈັ່ງໃດ? ມີນ້ຳຕົກກັບນ້ຳ ນ້ຳໃສ ສອງຢ່າງ. ຕົວນີ້ເຮັດໄດ້ເນາະ. ໂດຍ ນ້ອງວີເພິ່ນລອງແລ້ວ ລອງໃຫ້ຄອບຄົວຊີມເບິ່ງແລ້ວ. ຮຽນສູດມາແຕ່ໃສນີ້? ອັນນີ້ເຮົາກໍບໍ່ຮູ້ນຳເພິ່ນຄືກັນນະ. ແຕ່ວ່າເຮັດໄດ້ຢູ່ເນາະ. ໂດຍ ຊາຊີມເບິ່ງນີ້ ໂອເຄຢູ່ ຜ່ານຢູ່. ມັນຕ້ອງແນວນັ້ນໄດ໋ເນາະ ນ້ອງຈ້ອຍ. ກັບນ້ອງຈ້ອຍຜູ້ລະຖ້ວຍ. ເບິດ ເຝີ ນ້ຳປັ່ນ ຂະໜົມເນາະ. ໂດຍ. ປະເພດພວກເຄື່ອງແຊ່ເດີພ້ອມເນາະ ຕູ້ຈຸງຕູ້ເຢັນນີ້ແຫຼະ ແບບ ຕູ້ເຢັນ ເວລາມີລູກຄ້າເຂົາເຈົ້າມາ ບັດເຂົານັ່ງກິນເຝີອີ່ມນະ ບັດ ແມ່ນເນາະ. ຄິດເຫັນໃນຕູ້ບັດ ຫຼໍ້ຫູຫຼໍ້ຕາຢູ່ ເອີ້ນມາຕູ້ໂຊ. ເຜັດ ໂອ້ຍ ຕູ້ເນາະ ຕູ້ໂຊ ຕູ້ໂຊເດີ. ຕູ້ໂຊຍັງ ຍັງ ມັນຄັກ ຕູ້ໂຊ ແລ້ວກໍຕູ້ກະແລັມເຮົາເດ້. ໂດຍ. ໃສ່ກະແລັມ ມີຢູ່ ຕູ້ໃສ່ກະແລັມ ຕູ້ ມີ ເພິ່ນຮ້ອງວ່າຕູ້ເຢັນເນາະ. ຕູ້ແຊ່ ຕູ້ແຊ່ບໍ່? ຕູ້ແຊ່ແຂງໂລດແຫຼະນີ້. ໂອ້ ນັ້ນແຫຼະ ບໍ່ ຍັງບໍ່ມີບໍ່? ມີແມ່ນ ມີແຕ່ຕູ້ເຢັນທຳມະດານີ້ແຫຼະ. ແບບນັ້ນໃດ ມັນຮ້ານຄ້າ ເນາະ ມັນຊິເຂົ້າກັນ. ເຂົ້າກັນ ເບິ່ງອະນາຄົດຕໍ່ໄປ ເທື່ອເຮົາໄດ້ເຮົາມີມາ ເຮົາກໍຊິຊື້ອັນແຫຼະ. ບ້ອງ ເອົາ ຂ້ອຍຖາມກ່ອນ ສົມມຸດວ່າມີຕູ້ໂຊ ຊິວາງໄວ້ຫວ່າງໃດ? ຕ້ອງຂໍເພິ່ນວ່າຊິທຸບຕົວນີ້ອອກ. ທຸບບໍ່ນີ້? ແມ່ນ. ໂອ້ ມັນກໍກວ້າງແລ້ວເນາະ. ເພິ່ນວ່າຊິທຸບສອງຫ້ອງນີ້ອອກ. ແມ່ນ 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 ທາງບໍ່ຈິດກໍວ່າຢູ່ເດ້ ພໍດີເລີຍເດ້ ຄັນວ່າອອກນີ້ເດີ. ແມ່ນ ເອົາອອກສອງຫ້ອງນີ້ ແລ້ວຊິຕັ້ງໄວ້ຢູ່ປະມານທາງໃນຈັກໜ້ອຍ. ຕົວນີ້ເຫັນດີນຳຢູ່ ຕົວນີ້ ຄຳວ່າທຸບນະ ພີ່ນ້ອງເອີຍ ເພາະວ່າ ຈະພາກັນວາງແຜນກັນໄວ້ ໂຊນນີ້ລະຊິເປັນໂຕະ ແຕ່ລະຫ້ອງ ແຕ່ລະຫ້ອງນີ້ຊິໃສ່ເປັນໂຕະ ເປັນໂຕະ. ແມ່ນ ແລ້ວຍັບເຂົ້າໄປທາງໃນຫັ້ນລະຊິບ່ອນແປ້ງນົວ ໝາກພິກ. ໂອ້ ເອົາ ເຂົ້າຕຳລາຢູ່ຊັ້ນແບບນະ. ເພາະວ່າຄິດໄວ້ອັນນີ້ວ່າຊິເຮັດອັນຮ້ານໄປໄດ້ ອັນເປັນລາງເດ້. ເຮົາວ່າບໍ່ມີງົບ ເຮົາກໍຊິເຮັດເອົາ ເອົາໄມ້ເຮັດເອົາ. ເອົາ ໂອເຄຢູ່ ທາງບໍ່ຈິດວ່າຕົວນີ້ເຫັນດີນຳຢູ່. ໂດຍ. ເຫັນດີຢູ່ ເພາະວ່າໂຊນນີ້ເປັນແບບວ່າເຮົານັ່ງກິນຊະເນາະ. ໂດຍ. ລູກຄ້າເຂົາເຈົ້າມາຊື້ຂອງຄ້າຂອງຂາຍ ປະເພດພວກເຂົ້າຕົ້ມຂະໜົມ. ແຕ່ວ່າຄືເວົ້າແຫຼະ ບັດນີ້ຜູ້ມ້າງນີ້ ນ້ອງຈ້ອຍນີ້ໄຫວຢູ່ບໍ່ ນ້ອງຈ້ອຍ? ທຸບໄດ້ຢູ່ບໍ່? ເລື່ອງມ້າງນີ້ນະ. ເລື່ອງມ້າງເດີພີ່ນ້ອງ. ເລັກແລງມັນໃສ່ແລ້ວ. ໂອເຄ ໂອເຄ ທາງບໍ່ຈິດເຫັນດີນຳຢູ່ຕົວນີ້. ມ້າງອອກສອງຫ້ອງ ໂອເຄຢູ່ເນາະ. ວາງແຜນກັນໄວ້. ມັນຊິຫຍັບເຂົ້າໄປອີກ ມັນຊິສູງກວ່າເດ້. ແມ່ນໆ. ໂຕນີ້ມັນສູງກວ່າ ມ້າງໄປມັນກໍກວ້າງເດ້ນີ້ ພີ່ນ້ອງເອີຍເນາະ. ກວ້າງແນ່ ເຮົາຊິມີບ່ອນວາງເຄື່ອງວາງຂອງຫຼາຍໆຂຶ້ນ. ມັນເຮັດໃຫ້ເຮົາວາງເຄື່ອງວາງຂອງໄດ້ຫຼາຍເນາະ. ແມ່ນ. ໂຕນີ້ບໍ່ໄດ້ ໄດ້ຢູ່ ແຕ່ວ່າມັນຊິແບບຄືເຈາະໆເນາະ. ແມ່ນໆ ມັນຫອມ ມັນຫອມ. ທາງນີ້ເດ້ພີ່ນ້ອງເອີຍເນາະ ມັນກໍຊິແບບນີ້ນີ້ ເຫັນບໍ່? 3 ແມັດ. ແມ່ນ. 3 ແມັດ 20. ເອົາ ມີແຕ່ວ່າຕໍ່ໄປກໍເຮັດໄປເບິ່ງເນາະ. ໂດຍ. ແຕ່ວ່າຢູ່ຫວ່າງໜ້ານີ້ ເຮົາຊິເຮັດແນວໃດປະຕູເຮົານີ້? ທາງພໍ່ວາງແຜນໄວ້. ລອງຄິດ ເວົ້າສູ່ຟັງດູ. ເພິ່ນຊິຊື້ເຫຼັກ ເຫຼັກມາໃສ່ ແມ່ນ ຊື້ເຫຼັກມາແລ້ວເພິ່ນຊິຈອດເຮັດປະຕູເຫຼັກເອງ. ແລ້ວເພິ່ນຊິຕອກໄມ້ຫຍັງ ເພິ່ນຮ້ອງໄມ້ຫຍັງເນາະບາດ ໄມ້ຫຍັງເດ້ບາດ ແຜ່ນລຽບ. ອໍ ໄມ້ແຜ່ນລຽບ. ແຜ່ນລຽບ ເພິ່ນວ່າຊິເທລາງນີ້ແຫຼະ ຊິຊຸກໄປຈັ່ງຊີ້ ປະຕູໂຕນີ້ນະຖືວ່າອັດ ບໍ່ເປີດໃຊ້ງານ. ໂຕນີ້ບໍ່ເປີດເນາະ. ແມ່ນ. ໂອ້ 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 ໂຍ ຊິຈອກ ຊິຈອກ ເພິ່ນຊິເທລາງແຫຼະ ຊຸກປະຕູໄປຈັ່ງຊີ້. ໂອ້ ບາດເຮົາຊິເຂົ້າເຮືອນນະ ມາເຂົ້ານີ້ເລີຍ ເຂົ້າບ່ອນນີ້ເລີຍເນາະ. ແມ່ນ. ເພາະວ່າກາງຄ່ຳກາງຄືນນີ້ ເວລາເຮົາຢູ່ເຮົານອນແຫຼະ ສຸດມາອັດໄວ້. ໂອເຄ ຄັກແລ້ວ ຄັກແລ້ວ ໂຕນີ້ເຂົ້າໃຈແລ້ວພີ່ນ້ອງເອີຍ ຄິດເຫັນພາບແລ້ວ. ໂຕນີ້ຄືປິດເນາະ ປິດໄວ້ເລີຍ. ໃຊ້ງານເລີຍ. ກໍ່ບໍ່ ຫຼືວ່າປິດແຕ່ປະຕູ? ປິດປະຕູລັອກໄວ້. ໂອເຄ ເຂົ້າໃຈ ເຂົ້າໃຈ. ອັນນີ້ໃນທາງພໍ່ເພິ່ນວາງແຜນໄວ້. ບໍ່ ຄິດເຫັນກະໂອເຄຢູ່ໄດ໋ລະ ໂອເຄຢູ່ ເພາະວ່າເຮົາເຂົ້າໂຕນີ້ເດ້. ແຕ່ກໍຍັງບໍ່ທັນມີເຫຼັກມີຫຍັງດອກ ເພິ່ນວາງແຜນໄວ້ຊື່. ເພາະຕໍ່ໄປມັນຕ້ອງເປັນແນວນັ້ນຢູ່ແລ້ວເນາະ. ແມ່ນໆ ອັນນີ້ເພິ່ນວາງແຜນໄວ້ ຕໍ່ໄປເພິ່ນວ່າຊິເຮັດຈັ່ງຊັ້ນ. ຄັນບໍ່ເຮັດແຫຼະ ມັນຈໍ້ເດ້ພີ່ນ້ອງເອີຍ ຈໍ້ ຈໍ້ດີ. ຫາກຫຼັກໆແລ້ວເພິ່ນຊິທຸບ ເພິ່ນວ່າເພິ່ນທຸບອອກ. ຕ້ອງທຸບຊະເນາະ. ແມ່ນ. ເພາະວ່າຄືຂ້າງໂຕນັ້ນມັນ ເຮົາຂັ້ນອີກແລ້ວແມ່ນບໍ່? ແມ່ນໆ. ມັນມີປະຕູແລ້ວແມ່ນບໍ່? ມີປະຕູແລ້ວແມ່ນບໍ່? ແມ່ນ. ຖືວ່າທຸບສອງຫ້ອງນີ້ເຂົ້າໄປກໍຍັງ ຍັງມີປະຕູຂັ້ນເຮືອນຢູ່. ໄດ້ຢູ່ຊັ້ນເນາະ. ຫ້ອງທີສາມນັ້ນກໍຂັ້ນອີກ. ຂັ້ນມັນໄວ້ເຂົ້າໄວ້ນ້ຳ. ແຕ່ວ່າມື້ອື່ນນີ້ຄືຖ້າໃຫ້ມັນບໍ່ໄດ້ກໍເປີດເອົາມື້ເອົາຍາມ. ແມ່ນ ມັນຫຼັກໆແລ້ວກໍຫັ້ນກໍບໍ່ໄດ້ສົມບູນດອກ ເພາະວ່າທາງເຮົາກໍຍັງບໍ່ໄດ້ມີງົບສາບແດ່. ມີແຕ່ວ່າເປີດເອົາມື້ເອົາຍາມມັນຊື່ໆ. ເປີດເອົາມື້ເອົາຍາມ ດີລະເປີດ. ກໍຖືວ່າເອົາເຮັດໄປຊັ້ນເນາະ. ໂຕນີ້ ເປີດພ້ອມ ເຮັດໄປພ້ອມ. ອັນນັ້ນກໍໄດ້ຊັ້ນເນາະ. ຖືວ່າຢູ່ຫວ່າງນີ້ນະ ຊື້ຕາໜ່າງ. ໂດຍ. ພັບຂຶ້ນພັບລົງ. ຕາໜ່າງແບບເຮົາເຮັດຮົ້ວໃນເຮືອນຕະວຸ້ນຫັ້ນແຫຼະ. ແຕ່ວ່າເຮົາຊິມາຕອກໃສ່ໄມ້ແຫຼະ ເຮັດດຶງຂຶ້ນດຶງລົງຫັ້ນນະ. ຖືວ່າເຂົ້າໃຈແລ້ວລະພີ່ນ້ອງເອີຍ ບາດນີ້ກໍໄດ້. ເອົາຊັ້ນ ຖືວ່າບ່າວວຽງເນາະ ທີ່ວ່າຮັບໜ້າທີ່ເປັນສະພານບຸນແມ່ນບໍ່? ໂດຍ. ມື້ນີ້ລາວບໍ່ໄດ້ມາມື້ນີ້ແມ່ນບໍ່? ມາໄດ້ມື້ນີ້ ຍັງບໍ່ເຫັນ. ຢ້ານບໍ່ໄດ້ມາຢູ່ຊັ້ນມື້ນີ້ເນາະ ມາຊ່ວຍໄດ້. ມີແຕ່ວ່າຟັງເບິ່ງມື້ອື່ນໜ້າຈະມາຢູ່ດອກເນາະ. ໂດຍ. ມື້ສຳຄັນເດ້ຊັ້ນ ແຕ່ວ່າມື້ອື່ນຟັງເບິ່ງ ອ້າຍບໍ່ຈັກເດີວ່າຊິໄດ້ມາຫຼືບໍ່. ແຕ່ວ່າມື້ໃດມາກໍຕ້ອງໄດ້ຊີມເບິ່ງແຫຼະ. ຊິອຸດໜູນຢູ່ດອກພີ່ນ້ອງເອີຍ. ບໍ່ຊ່າງໃນເລື່ອງທີ່ຈະວ່າບໍ່ໄດ້ໄປໄກບໍ່ຈັກເນາະ. ແລ້ວນ້ອງກໍມີເນາະ. ແມ່ນ ເພື່ອເຮັດເຮືອນນ້ອງຖ້ວຍທອງແລ້ວ ຈະວ່າຊິໄດ້ມາກິນຢູ່ນີ້ຫຼາຍເທື່ອບໍ່ຈັກເນາະ. ອອກໄປກິນເຂົ້າຢູ່ຮ້ານນານາບ່າວສົງເພິ່ນຫັ້ນແຫຼະ ວ່າຊັ້ນ ໄຄແດ່ໄດ໋ລະ. ໄປຊະ ດຽວອອກໄປກິນເຂົ້າຢູ່ຮ້ານນັ້ນກ່ອນເດີ ຊະເດີ. ໂດຍ. ໄປຫາກິນເຂົ້າກ່ອນພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າທ່ຽງ ມີແຕ່ວ່ານ້ອງໆອອກໄປຫາກິນເຂົ້າເລີຍ. ໂດຍ ທາງນີ້ກໍຍັງບໍ່ໄດ້ກິນເຂົ້າຄືກັນ. ເພິ່ນໂທມາແລ້ວສອງເທື່ອແລ້ວນີ້ ເຮັດຍັງບໍ່ແລ້ວ. ໂອເຄຊະ ເອົາ ຂໍໃຫ້ຊື້ໄດ້ຂາຍໝານຄືກັນ. ໂດຍ. ເນາະ ໄປຊະໄປເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍ ປາໂທ້ເນາະ ຄັ້ງແລກທີ່ບ່າວຈິດມາຖາມໄຖ່ບ່າວສົງເພິ່ນ ກໍຖືວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເນາະ ອາຊີບເນາະ ຊ່ວຍສ້າງອາຊີບໃຫ້ເດີພີ່ນ້ອງເດີເນາະ. ໂອ້ ກໍຖືວ່າດີໃຈເດ້ພີ່ນ້ອງເນາະ ດີໃຈນຳນ້ອງເພິ່ນ. ເປັນຫຍັງຄືວ່າຊັ້ນເນາະ ບ່າວຈິດເອງກໍຄືກັນເນາະ ມີປັດຈຸບັນນີ້ກໍຍ້ອນທາງຜູ້ຫຼັກຜູ້ໃຫຍ່ເພິ່ນສ້າງອາຊີບໃຫ້ ຈົນໄດ້ແບບວ່າເປັນພໍ່ຄ້າຊາວຂາຍ ຄືພໍ່ແມ່ພີ່ນ້ອງເຫັນເນາະ. ເອົາອັນນັ້ນແດ່ ເອົາອັນນີ້ແດ່ມາຂາຍ ບັດມີໄປຊະຫັ້ນນະ ພີ່ນ້ອງເອີຍ. ມີເກັບໄປເດັກເກັບນ້ອຍແບບນີ້ຫັ້ນນະ ພີ່ນ້ອງເອີຍ. ກໍຈຶ່ງວ່າ ວ່າຊັ້ນຫັ້ນນະ ດີໃຈນຳນ້ອງເພິ່ນແລ້ວເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນເຮັດຮ້ານຄ້າຮ້ານຂາຍໃຫ້ເບິດເທົ່ານັ້ນ ພີ່ນ້ອງເນາະ. ຄວາມໃຈດີຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ມີແຕ່ວ່າໜຶ່ງຄືຂຶ້ນຢູ່ກັບການບໍລິຫານຂອງທາງເຮົາເອງ. ບັດນີ້ກໍໄດ້ ເຮົາຊິເອົາອັນນັ້ນອັນນີ້ມາຂາຍ ມັນບັດອັນນັ້ນຊະ ອັນນີ້ຂາຍດີ ບັດຢາກເອົາມາຂາຍແບບນີ້ຫັ້ນນະ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ຊື້ໄດ້ຂາຍໝານເດີ ພໍ່ຊົງກັບນ້ອງໆເພິ່ນເດີ ນ້ອງວີເນາະ. ເອົາ ຢູ່ດີມີແຮງເດີເນາະ. ສຳລັບຄລິບນີ້ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງ ຂໍໃຫ້ FC ຢູ່ດີມີແຮງ. ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.